ແມ່ນແລ້ວນີ້ ບໍລິຈາກແລ້ວນີ້ ຍັງຫວາ? 10,000 10,000. ມັນທີ່ຈິງເວລາຫຼິ້ນບໍ່ຖ້າເປີດໄດ້ເອົາ. ມື້ນີ້ເຮົາອອກມາທີ່ຕຶກຂອງ The Moment ເນາະ ຢູ່ທີ່ ຄືວ່າເຂົ້າສານອາຫານແຫ້ງເນາະ ກິດຈະກຳດີໆເນາະ. ມື້ນີ້ເຮົາໄດ້ອອກມາບໍລິຈາກທາງດ້ານສຽງເພງເນາະ. ມື້ນີ້ວົງບູເຊລາໄດ້ມານີ້ ເປັນການລົນນະລົງ ການອອກຫຍັງເກາະ ບໍລິຈາກເຄື່ອງເພື່ອໄປ ຫຍັງເກາະ ເພື່ອຮ່ວມສົມທົບທຶນຊ່ວຍເຫຼືອຜູ້ປະສົບໄພທາງພາກໃຕ້ເນາະ. ບໍ່ວ່າຈະເປັນປັດໄຈທາງດ້ານເງິນ ຫຼືວ່າສິ່ງຂອງທີ່ ຫຼືວ່າທີ່ເຄື່ອງນຸ່ງຫົ່ມທຸກຢ່າງເນາະ ສາມາດເຂົ້າມາບໍລິຈາກໄດ້ເນາະ. ຊຶ່ງເປັນກິດຈະກຳທີ່ດີເລີຍ ເພາະວ່າຄົນລາວເຮົາຕ້ອງຊ່ວຍກັນເນາະ. ຮະ? ມາຫຍັງວັນນີ້? ມາຫຍັງ? ໂອ້ ມື້ນີ້ເຮົາມາເຮັດບຸນ ນະ ມາເຮັດບຸນ ເຮັດບຸນ ເຂົ້າສານອາຫານແຫ້ງ ເຂົ້າສານອາຫານແຫ້ງ ຄົນລະໄມ້ຄົນລະມືຊ່ວຍກັນ. ເອົາ ແລ້ວຮ້ອງໃໝ່ຫວາ? ຍັງບໍ່ຮ້ອງເທື່ອ ລາວຢືມວິກກູໄປໃສ່. ສະບາຍດີ ສະບາຍດີ. ຕອນນີ້ບັກເຄຍັງສະຕິດີ ຍັງບໍ່ເມົາ. ລົດຈອດໃສເຄ? ເບິ່ງດີໆເດີ ລາວຊິຍ່າງໄປເອົາລົດ. ໄປ ຕຽມ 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 ເອົາໄດ້ໜຶ່ງແບບ ມື້ນັ້ນໄປ ມື້ນັ້ນຮອດ. ໂອ້ ໄດ້ແລ້ວຫວານີ້ ໄດ້ແລ້ວຫວານີ້ ໄດ້ 10 ພັນແລ້ວ ບໍລິຈາກ. ວັນນີ້ທີມງານເຮົາກະ ໂອເຊລາຫຼິ້ນເປັນໂຟກຊອງເນາະ ບໍ່ມີເບສກັບກອງ ມີແຕ່ກີຕາກັບກີຕາໂຊໂລ. ແມ່ນບໍ່? ກູເວົ້າກູ ຊິຫຼິ້ນເພງຫຍັງແດ່? ຊິຫຼິ້ນເພງຫຍັງແດ່? ຈັກຍັງບໍ່ຮູ້ ບໍ່ຮູ້ຫວາ? ມອດສຽບລົດ ພີ່ຕູ້ ກີຕາພີ່ຕູ້ຫວາ? ບໍ່ ກີຕາມັນ ອ້າວ ພີ່ຕູ້ເດ້ຊັ້ນ? ເອົາ ກີຕາກູນີ້ ອ້າວ ພີ່ຕູ້ເດ້ຊັ້ນ? ເລີ່ມເປີດງານ ທີ່ຈິງເຮົາເປີດມາຕັ້ງແຕ່ 2 ໂມງລະ ແຕ່ວ່າຍັງບໍ່ໄດ້ມີໂອກາດຂຶ້ນມາເວົ້າເລີຍ. ແຕ່ຊິມາເປີດເວທີນີ້ກໍຄືມີອ້າຍນ້ອງສິລະປິນຊິມາຮ່ວມບັນເລງເນາະ ແລ້ວກະເຮົາຢາກເວົ້າຈຸດປະສົງຂອງງານໜ້ອຍໜຶ່ງ. ຈຸດປະສົງຂອງງານກະຮວມໃຈ ເຕົ້າໂຮມເງິນ ແລະ ວັດຖຸເພື່ອໄປບໍລິຈາກໃຫ້ອ້າຍນ້ອງທີ່ປະສົບໄພນ້ຳຖ້ວມ. ໂດຍເຮົາໄດ້ຮ່ວມກັບມູນນິທິຮ່ວມໃຈ ໜຶ່ງຫຍັງວະ? 1630 1630 ເນາະ ມູນນິທິຮ່ວມໃຈ. ແລ້ວກະພວກເຮົາຕາງໜ້າອ້າຍນ້ອງກຸ່ມຊ່າງພາບ ກຸ່ມໂປຣດັກຊັນໃນປະເທດລາວເນາະ ຫຼາຍໆພາກສ່ວນທີ່ສົມທົບທຶນ ທັງທຶນກາຍ ທຶນໃຈ ແລ້ວກະຜົນງານ ເພື່ອເອົາມາໃຫ້ທຸກຄົນ ເພື່ອປະມູນ ເພື່ອສົມທົບທຶນເນາະ. ອ້າຍຄາມມີຫຍັງຊິເວົ້າໜ້ອຍໜຶ່ງເນາະ. ທີ່ຢາກຂອບໃຈຫຼາຍກວ່າເນາະ ກະປຶ້ມໃຈຢູ່ເດ້ເນາະ ທີ່ວ່າເຮົາມີເວລາຈັດງານບໍ່ໄດ້ດົນຫັ້ນນະ ແລ້ວກະເຫັນການປະກອບສ່ວນຂອງຫຼາຍໆຄົນຫັ້ນນະ ເອົາທັງນັກດົນຕີບໍ ຫຼືວ່າອ້າຍນ້ອງໃນວົງການເຮົາທີ່ເອົາເຄື່ອງມາບໍລິຈາກ ມາຮ່ວມປະມູນອີ່ຫຍັງຫັ້ນນະ ຫຼືວ່າມາບໍລິຈາກໂດຍກົງເລີຍ ມາເຮັດກິດຈະກຳຮ່ວມກັນຫັ້ນນະ ກະຮູ້ສຶກປຶ້ມໃຈຫຼາຍເນາະ ແລ້ວກະຂອບໃຈຫຼາຍໆຫັ້ນແຫຼະ ທີ່ເຮົາແບບເນາະ ມີໃຈແບບຢາກຊ່ອຍ. ຂອບໃຈອີກບາດໜຶ່ງເນາະ. ຂອບໃຈຄົນຢູ່ທາງບ້ານນຳເນາະ ທີ່ບໍ່ໄດ້ມາ ແຕ່ວ່າ ບໍລິຈາກ ບໍລິຈາກຜ່ານ ປີຊີອອນ. ໂອເຄ ເຮົາຮັບຕະຫຼອດເລີຍ ເບິດມື້ມື້ນີ້ ຫຼືວ່າອີກຫຼາຍໆມື້ ມີແຕ່ແຮັຊແທັກໃຫ້ເຮົາແດ່ວ່າ ເຂົ້າສານອາຫານແຫ້ງເນາະ. ໂອເຄ ມີແຕ່ລາຍການຕໍ່ໄປກະຊິມອບເວທີນີ້ໃຫ້ກັບກຸ່ມສິລະປິນໝາຫອນເນາະ. ມີສຽງປະກອບບໍ່? ແລ້ວກະຫຼັງຈາກນີ້ກໍໜ້າຈະມີປະມູນກ້ອງ ແລະ ຮູບພາບເນາະ ແລ້ວກະບໍ່ຟ້າວເມືອກັນເນາະ ຫຼາຍໆຄົນຫາກໍມາເລີຍ ຢ່າຟ້າວເມືອກັນ. ໜ້າຈະມີເຊີໄພຣສ໌ຫຼາຍໆຢ່າງໃນຊ່ວງທ້າຍໆເນາະ ຕິດຕາມກັນເນາະ. ຂໍຂອບໃຈເນາະ.